ໃນຕອນເຊົ້າຂອງວັນທີ 12 ສິງຫາ 2026 ຢູ່ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງປາກກະດິງ ໄດ້ຈັດກອງປະຊຸມຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ພາຍໃຕ້ການເປັນປະທານຂອງສະຫາຍ ດຣ. ບຸນໄທ ໄຊພັກດີ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງປາກກະດິງ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ສົມຮັກ ແກ້ວມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກກະດິງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ພ້ອມດ້ວຍສະມາຊິກພັກສົມບູນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດດັ່ງກ່າວ, ສະຫາຍ ໄມຢ່າງ ຍົງຄືຢ່າງ ຕາງໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງປາກກະດິງ ເລກທີ 322-328 ລົງວັນທີ 11 ສິງຫາ 2026 ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຈັດສະຫາຍ ທີ່ສັງກັດຢູ່ພາຍໃນສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສາທາລະນະສຸກເມືອງປາກກະດິງ ເຂົ້າເປັນສະມາຊິກພັກສຳຮອງ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກເມືອງປາກກະດິງ ເລກທີ 254-258 ລົງວັນທີ 9 ມິຖຸນາ 2026 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຫົກສະຫາຍ ທີ່ສັງກັດຢູ່ພາຍໃນສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສາທາລະນະສຸກເມືອງປາກກະດິງ ຂຶ້ນເປັນສະມາຊິກພັກສົມບູນ. ເປັນກຽດຂຶ້ນມອບມະຕິຕົກລົງໃນຄັ້ງນີ້ ໂດຍສະຫາຍ ດຣ. ບຸນໄທ ໄຊພັກດີ. ພ້ອມດຽວກັນນີ້, ສະຫາຍ ນາງ ສົມຮັກ ແກ້ວມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກກະດິງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ກໍໄດ້ເປັນກຽດໂອ້ລົມ ແລະ ໃຫ້ຮູ້ເຖິງໜ້າທີ່ຂອງສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນ, ພ້ອມທັງໃຫ້ທິດຊີ້ນຳຕໍ່ບັນດາສະຫາຍສະມາຊິກພັກ ຕ້ອງໄດ້ເອົາໃຈໃສ່ ຮຽນຮູ້ກົດລະບຽບ ແລະ ປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ, ດຳລົງຊີວິດ ແລະ ເຄື່ອນໄຫວວຽກງານທີ່ພັກລັດມອບໝາຍໃຫ້ດ້ວຍຄວາມຫ້າວຫັນ, ປອດໃສ, ຂາວສະອາດ, ສາມາດເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ. ຫຼັງຈາກນັ້ນຍັງໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານແພດໝໍຂົງເຂດສາທາລະນະສຸກເມືອງປາກກະດິງ ຈຳນວນ 26 ທ່ານ, ຍິງ 16 ທ່ານ, ເປັນການເອກອ້າງທະນົງໃຈ ລະນຶກເຖິງຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ເປັນກຽດປະດັບຫຼຽນກາລະນຶກໃນຄັ້ງນີ້ຢ່າງສົມກຽດ ໂດຍທ່ານນາງ ສົມຮັກ ແກ້ວມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກກະດິງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ແລະ ທ່ານ ດຣ. ບຸນໄທ ໄຊພັກດີ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງປາກກະດິງ.